ອ້າວ ນີ້ ໄກ່ພີ່ນ້ອງເອີຍ ລູກຫຼານ ມາບໍ່ເປັນລູກຫຼານເດ້ ພໍ່ຄົວເພິ່ນວ່າຊິເຮັດລາບໄກ່ມື້ນີ້ພີ່ນ້ອງເອີຍ ອາຫານເຂດລາວໃຕ້ພີ່ນ້ອງ. ປາໂທ້ ພີ່ນ້ອງເອີຍ ເປີດພາບມາຢູ່ເທິງຖຽງໄຮ່ຖຽງນາມື້ນີ້ພີ່ນ້ອງເອີຍ ມາເບິ່ງພໍ່ຄົວເພິ່ນເນາະ ມາເບິ່ງພໍ່ຄົວເພິ່ນທຳເມນູອາຫານພີ່ນ້ອງເອີຍ ມື້ນີ້ແຕ່ງຂອງກິນ ລາບ ເມນູລາບແດ່ບໍ່? ເຮັດລາບ ລຸງໃຫຍ່ພີ່ນ້ອງເອີຍ ສະບາຍດີ FC ແດ່ລຸງໃຫຍ່ເອີຍ ສະບາຍດີ ສະບາຍດີ. ລຸງໃຫຍ່ເພິ່ນ ພໍ່ໃຫຍ່ເຮົາ ປັ້ນເຂົ້າເພິ່ນມື້ນີ້ ເພິ່ນເປັນເຈົ້າພາບໄດ໋ມື້ນີ້ພີ່ນ້ອງເອີຍ ໃຈດີ ເປັນພໍ່ຄົວພ້ອມອີກ ພາລູກພາຫຼານເຮັດ ມີແຕ່ສ່ຳແຕ່ເຄີຍນີ້ກໍໄດ້ ເຖົ້າໝົດເທົ່າກັນແຫຼະ ປາໂທ້ ເດັກເພິ່ນກໍໜຸ່ມ ມັກສາວສະຫວັນ ເນື້ອເພິ່ນຍັງຕົ້ມບໍ່? ປາໂທ້ ພີ່ນ້ອງເອີຍ ຕາສະອອນເນາະ ຕົ້ມໄກ່ພີ່ນ້ອງເອີຍ ເພິ່ນຊິເຮັດລາບເດ້ ອະລ່ອຍ ອະລ່ອຍຈິງໆເນາະ ເຮັດລາບ ເຮັດລາບໄກ່ພີ່ນ້ອງເອີຍ ມື້ນີ້ ເມນູມື້ນີ້ກໍໄດ້ ບໍ່ມີອີ່ຫຍັງຫຼວງຫຼາຍດອກພີ່ນ້ອງເອີຍ ຕົ້ມຊີ້ນ ຕົ້ມໜັງ ເຮັດລາບ ປາທຸກແຫຼະ ປາໂທ້ ຕາສະອອນເນາະພີ່ນ້ອງເນາະ ກິນລາບໄກ່ຢູ່ຖຽງໄຮ່ຖຽງນາພີ່ນ້ອງເອີຍ ມາປັ້ນເຂົ້າເພິ່ນເດ້ມື້ນີ້ ເມນູຫຼັກເພິ່ນມື້ນີ້ກະລາບໄກ່ ປາໂທ້ເນາະ ພໍ່ຄົວນີ້ມື້ນີ້ນີ້ຈັກຄົນເນາະ ມື້ນີ້ເນາະ? ສາມ ສາມຄົນ ໂດຍ ປາໂທ້ ໂຕນີ້ແຫຼະໂຕຂອງມັກເນາະ ພີ່ນ້ອງເອີຍ ແຕ່ຕອນນັ້ນໄຂ່ມັນບໍ່? ແມ່ນ ອອມໄຂ່ ຕ່າງຫາກ ເອາະໄຂ່ ເອາະໄຂ່ ຮວງໄຂ່ເພິ່ນພີ່ນ້ອງເອີຍ ແນວອັນນັ້ນນະ ໄກ່ແນວພັນໄຂ່ເນາະ ພັນຊີ້ນ ພັນຊີ້ນບໍ່? ຄືມີໄຂ່ມາພ້ອມ ແຕ່ວ່າເຈົ້າທ້ອງຕະຫຼາດອອກ ສະບາຍດີ FC ແດ່ ພີ່ອ້າຍເອີຍ ນົບຕິ ສະບາຍດີ ສະບາຍດີ ໂອ້ ບໍ່ນົບ ພໍ່ຄົວເພິ່ນເນາະ ເອີຍ ຍັງຊິກັບຕົວນີ້ ພໍ່ຄົວເພິ່ນຢູ່ເທິງຖຽງພີ່ນ້ອງເອີຍ ຄົວໄສ້ ຄົວໄສ້ ຄົວພຸງຢູ່ ເພິ່ນກໍໄດ້ ອາຫານແບບລາວໆເຮົາພີ່ນ້ອງເອີຍ ອາຫານຊາຍ ພໍ່ຄົວນີ້ເຮັດຫຍັງເນາະ ພໍ່ຄົວນີ້ເນາະ? ໂອ້ ລ້າງຄົກ ລ້າງຄົກ ຄົກມີດູ ປາໂທ້ ຄົກກະບູນບ້າງ ຄົກໂບລານ ໂບລານໄດ໋ຫັ້ນເນາະ ປາໂທ້ ພີ່ນ້ອງເອີຍ ໃຫ້ FC ຂ້ອຍເບິ່ງແດ່ເບິ່ງ ຄົກໂບລານ ໂບລານຫັ້ນ ປາໂທ້ ພີ່ນ້ອງເອີຍ ຫາຍາກຢູ່ເດີຍຸກນີ້ນີ້ ສ່ວນຫຼາຍລະມີແຕ່ວ່າເປັນ ຄົກດິນເນາະ ຄົກດິນ ຄົກເຫຼັກ ພີ່ນ້ອງເອີຍ ແຕ່ນີ້ມັນເປັນຄົກໄມ້ເນາະ ຄົກໄມ້ແບບໂບລານ ພີ່ນ້ອງເອີຍ ມູນມັງ ເຂົາເອີ້ນວ່າຈັ່ງໃດ ມູນມັງມໍລະດົກ ແຕ່ລຸ້ນພໍ່ລຸ້ນແມ່ພຸ້ນແຫຼະ ພີ່ນ້ອງເອີຍ ລຸ້ນປູ່ຍ່າຕາຍາຍ ເພິ່ນປະໄວ້ຢູ່ຖຽງໄຮ່ປາຍນາ ພີ່ນ້ອງເອີຍ ຍາມລົງໄຮ່ລົງນາ ພໍໄດ້ໃຊ້ຄົກລຸ້ນເກົ່າ ຫາຍາກເດ້ ຫາຍາກເນາະ ປາໂທ້ ພີ່ນ້ອງເອີຍ ເກືອບໍ່ມີກໍບໍ່ໃສ່ຕິ ເດ້ເກືອ ໃສ່ໄປນີ້ໆ ເຮັດອົບເອົາບໍ່ຕົວນີ້? ແມ່ນແຫຼະ ເອົາ ອົບໄກ່ພີ່ນ້ອງເອີຍ ເວົ້າມາແລ້ວກະຫິວເຂົ້າແລ້ວໄດ໋ເນາະ ເວົ້າເລື່ອງອົບເລື່ອງລາບນີ້ພີ່ນ້ອງເອີຍ ສະເພີຈັກນີ້ກໍຍັງຂຶ້ນມາ ສະເພີຈັກມາເຕີມພະລັງກ່ອນເນາະພີ່ນ້ອງເອີຍ ເມື່ອຍ ຈັກສໍເດ້ ຈັກເພິ່ນສໍແດ່ພີ່ນ້ອງເອີຍ ມື້ໜຶ່ງກໍໄດ້ ກໍເລີຍວ່າຂຶ້ນມາພັກຜ່ອນ ບໍ່ທັນໄດ້ລົງຫາເພິ່ນ ຄືຊິໄດ້ແລ້ວເນາະ ຈັກຫັ້ນເນາະ ເດ້ ປ່ຽນສະເພີຈັກ ປ່ຽນສະເພີຈັກບໍ່ ຈັກສໍພີ່ນ້ອງເອີຍ ປັ່ນເຂົ້າກະ ຈັກມັນແຂນເຟືອງພີ່ນ້ອງ. ຜັກສອງຄຽງເລີຍຕິ ໄວ້ວ່າ ໂທ້ ອາຫານເມືອງລາວພີ່ນ້ອງເອີຍ ອາຫານເຂດລາວໃຕ້ພີ່ນ້ອງ ລຸງໃຫຍ່ເພິ່ນມື້ນີ້ເຮັດລາບໄກ່ພີ່ນ້ອງເອີຍ ມາເດີ FC ເບິດສູ່ຄູ່ສູ່ຄົນ ມາກິນລາບໄກ່ກັບສາວໜູນາເດີ ຢູ່ເທິງຖຽງໄຮ່ຖຽງນາພີ່ນ້ອງເອີຍ ປາໂທ້ ເຫັນແລ້ວກະຫິວເຂົ້າມາກັບໝອງເລີຍພີ່ນ້ອງເອີຍ. ມາແຊບເລ່ນອາຫານນັ້ນເດ້ ວ່າແລ້ວມັນກໍ ບໍ່ແຊບ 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 ບໍ່ກິນ. ໄປພີ່ນ້ອງ ຕັດພາບໄປຕອນທີ່ວ່າກິນເຂົ້າທ່ຽງນຳກັນເດີພີ່ນ້ອງເອີຍ. ປາໂທ້ ເມນູມື້ນີ້ເນາະ ລາບໄກ່ພີ່ນ້ອງເອີຍ. ເຜັດໄດ້ໃຈບໍ່? ຕາມັກແລ້ວ. ເຊຟກະທະເຫຼັກເພິ່ນ ພີ່ນ້ອງເອີຍ. ພໍແລ້ວ ແບບໂບລານເນາະ ແບບວິຖີຊີວິດເຂດຊົນນະບົດນຳ ພີ່ນ້ອງເອີຍ. ແຕ່ງພາເຂົ້າ ກິນເຂົ້າທ່ຽງມື້ນີ້ ພີ່ນ້ອງ ຢູ່ເທິງຖຽງໄຮ່ຖຽງນາມື້ນີ້. ລ້າງມື ລ້າງມື ພໍແລ້ວ ນີ້ບ່ວງ ທ່າມກາງບັນຍາກາດ ພີ່ນ້ອງເອີຍ ເທິງຖຽງໄຮ່ຖຽງນາ. ມາເດີພີ່ນ້ອງເອີຍ ມາກິນເຂົ້າກັບສາວໜູນາເດີພີ່ນ້ອງເດີ. ຈັ່ງຄືເຮັດລາບຄືມຸນທະວານນີ້. ເອີ້ນ FC ຂໍກິນເຂົ້ານຳແດ່ຕິ. ມາເດີ ມາເດີ ກິນເຂົ້າທ່ຽງນຳກັນເດີ. ນີ້ ອົບໄກ່ ຊອບ ບໍ່ເປັນລັບປະຈຳ ໃຊ່ບໍ່ວິນເຈີ ໃນໂຈເຮຍນະ ໃຊ່ບໍ່ວິນເຈີ. ກິນອົບໄກ່ພີ່ນ້ອງເອີຍ ຢູ່ເທິງຖຽງໄຮ່ຖຽງນາມື້ນີ້ພີ່ນ້ອງເອີຍ. ທີມງານສາຍລຸຍເພິ່ນ ເມື່ອຍແຮງ ຈັກກະສໍເນາະ ຈັກກະສໍ ເອົາຈົນໄດ້ກິນເຂົ້າຈົນວ່າ 12 ໂມງ ບໍ່ມີບັກລູກໂດດ ສອງສາມເທື່ອພຸ້ນ. ຈັກສໍມື້ນີ້ພີ່ນ້ອງເອີຍ ຈັກຊິວ່າຈັ່ງໃດແຫຼະ. ເອົາຈັກເປີ ມັນບໍ່ແມ່ນສຽງເພັດ. ກີ້ ຈະບໍ່ກິນບໍ່ກີ້? ກິນຢູ່ໃສ? ໂອ້ ບໍ່ແຄ່ດອກ ຈະໄດ້ຄືເຂົາເດັກນ້ອຍ ໃສ່ກະບຸນຍາວ ເດັກໆເພິ່ນກໍຫິວເດ້ ເຂົ້າຈົນຕໍ່ກ່ອງທີສອງ. ເຮົາກຳລັງຂຶ້ນກິນ ເຮົາກຳລັງຂຶ້ນກິນເຂົ້າມື້ນີ້ເນາະ. ບໍ່ຕິແຫຼະ ເຮົາກະຈັກເຮົາສໍເນາະ. ເຂົາເອີ້ນວ່າຈັ່ງໃດ ຂັດຂ້ອງທາງສະພາບເຕັກນິກ ຈັກຂັດຂ້ອງໜ້ອຍໜຶ່ງ ຈັກຂັດຂ້ອງມື້ນີ້ພີ່ນ້ອງເອີຍ. ກໍເລີຍກິນເຂົ້າ ກິນເຂົ້າກາຍເວລາພີ່ນ້ອງເອີຍ. ເມື່ອນຳບໍ່ລາ ມີຕູ້ ມີໄດ ແຊບອີກ. ເກືອເຄັມບໍ່ ຄືຢ່າໃສ່ເກືອເຄັມ ໃສ່ກ່ອນຊິພໍດີ. ໂອ້ຍ ຫຼານຢາກເຫັນເວີຍ ໃສ່ເກືອກ່ອນແລ້ວໃສ່ຂະໜົມ. ໄອ້ຫຼຽບ ບໍ່ຮູ້ເລີຍ ຫຼານເຄັມ. ຜັກກະເຄັມ ເຂົ້າກະເຄັມ. ພວກນັ້ນມາກິນເຂົ້າເນາະ. ນີ້ນະ ພີ່ເບິດເອົາເຂົ້າທີ່ງາມ ແຊບ. ຕອນເຂົ້າທຳອິດກໍປຸຍໆໂລດຕິ ປັດຈະໜ້ອຍເຄິ່ງທາງມາຖອຍຈາກໂລດເລີຍ. ກິນເຂົ້າອີຫຍັງ ເຂົາເອີ້ນວ່າມື້ນີ້ນີ້ກິນເຂົ້າຊຽງໝ້ຽງເດ້ມື້ນີ້ໃດ໋. ຈັກໂມງວະນີ້? 1 ໂມງຍັງ 1 ໂມງຍັງແຫຼະ. ດີງາມ ຄ່ອຍໆ ສວຍ. ໂອ້ ນ້ຳເຫຼືອ ໂອ້ຍ ນ້ຳຊື່ ນີ້ມັນເຂົ້າຄົນໜຶ່ງ ກັບໄກ່ກັບຂານີ້ ມີແຮງ. ຈັກງວດກັນເນາະ? ສີ່ ແຕ່ເປີດລາບເດ້ ແປດຖ້ວຍ ລາບເດ້ ລາບເດ້ ສ່ຳນີ້ໄດ໋ ສ່ຳນີ້ໄດ໋. ຍັງນະລາບ ຕັກຕິຊັ້ນ ບໍ່ຕັກ ຕັກນັ່ງແນວໃດ. ເອົ້າ ເຂົາບໍ່ບອກໃຜຊິຕັກ. ຜູ້ຈະຄອຍຊື່ດັງແຕ່ຂ້ອຍ ບອກເລີຍ ມີແຕ່ວ່າເປັນຄົນດັງ ບໍ່ບອກຄຳດຽວ. ທ່ຽງເລີຍ ກິນມື້ເຊົ້າ ລາບມື້ເລີຍ ບໍ່ ມັນເມື່ອຍ ມັນເມື່ອຍ ມັນເມື່ອຍແລ້ວນະ ກິນເຂົ້າບໍ່ໄດ້. ໄປ ພີ່ນ້ອງ ຄລິບນີ້ກໍຊິໄດ້ເບຣກພຽງສ່ຳນີ້ເດີ ພີ່ນ້ອງເອີຍ. ຂອບອົກຂອບໃຈຜູ້ໃຫຍ່ໃຈບຸນເພິ່ນເນາະ ແລ້ວກະ FC ເບິດສູ່ໝ່ອງສູ່ບ່ອນເນາະ ທີ່ເຂົ້າມາສະໜັບສະໜູນ ເຂົ້າມາເປັນກຳລັງຈິດກຳລັງແຮງຈິດແຮງໃຈໃຫ້ສາວໜູນາເນາະ. ພີ່ນ້ອງເອີຍ ຄລິບນີ້ກະຊິໄດ້ຈົບພຽງສ່ຳນີ້ເດີ ພີ່ນ້ອງເຮົາ. ພໍ້ກັນໃໝ່ຄລິບຕໍ່ໄປເນາະ ພີ່ນ້ອງເອີຍ.